ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທຸກໆທ່ານ. ສະບາຍດີເບິດສູ່ຄູ່ສູ່ຄົນເດີ. ສະບາຍດີ ຍິນດີຕ້ອນຮັບຊ່ອງບ່າວເດັ່ນ Channel ຄືເກົ່າຄືເດີມ. ມື້ນີ້ນ້ອງດື່ມກະໄປສວນກາເຟຄືເກົ່າ ກະຢ່າພາວເບື່ອກັນເດີ ພໍ່ແມ່ພີ່ນ້ອງເອີຍ. ວ່ານ້ອງດື່ມກະຈະຖ່າຍໄປໃສມາໃສ ກະຈະຖ່າຍພໍ່ແມ່ FC ທຸກຄົນໄດ້ເບິ່ງໄດ້ຊົມນຳກັນ ກະຢ່າພາວເບື່ອກັນເດີຈ້າ. ປ້າກະໄປສີດຢາເປັນທີ່ຮຽບຮ້ອຍ ນ້ອງດື່ມກະຕັກນ້ຳຖ້າ. ເບິ່ງເອົາໜ້າພີ່ສາວ ຫຍ້າຮອກຄອກໆອີ່ຫຼີ. ເບິ່ງເຂົ້າຂີ້ຮ້າຍ ຂີ້ຮ້າຍ. ເຮັດອີ່ຫຍັງອີ່ຫຍັງ ຫຍ້າກະຮອກ ຫຍ້າກະຖ້ວມ. ເຮັດສວນກາເຟ ຫຍ້າກະຖ້ວມໄວ້, ເຮັດນາ ຫຍ້າກະຖ້ວມ, ເຮັດສວນມັນ ຫຍ້າກະຖ້ວມ. ໂອ້ຍ ຄິດແລ້ວປວດຫົວ. ຄັນວ່າມັນຮອກລະງາມ ກະໄຄແດ່. ອັນນີ້ກໍຈະເປັນນາຢູ່ລຸ່ມເດີຈ້າພີ່ນ້ອງ. ປ້າ ປ້າຮ້າຍວ່າບໍ່ໃຫ້ໄປທາງນີ້ ເພາະປ້າສີດຢາແລ້ວ ປ້າບໍ່ໃຫ້ນ້ອງດື່ມໄປຢຽບ ເພາະວ່ານ້ອງດື່ມ ປ້າບອກວ່າເກີບກໍບໍ່ໃສ່ ໄປຢຽບອີກຈັກໜ້ອຍ ຊິເປັນຕຸ່ມເປັນຕຸ່ມ ເພາະວ່ານ້ອງດື່ມແພ້ ແພ້. ອັນນີ້ກໍຈະເປັນນາ ນາເລນສາມໄຮ່ຂອງພີ່ສາວ. ປີກາຍ ປີກາຍງາມ ປີນີ້ຮອດເຖິງນາພີ່ສາວ. ເຮົາກໍຊິຍ່າງ ຍ່າງ ຍ່າງ ຍ່າງໄປຫາຫ້ວຍ. ຊ່ວງນັ້ນອາຍຸ ບໍ່ວ່າຕິມີຖາກ. ເຮົາໄປເບິ່ງບ້ານເຮົາປູກອັນນັ້ນ ໄມ້ສຽງໄຜ່. ມັນປ່ອງແລ້ວເດ້ ນີ້. ອັນນີ້ກໍຈະເປັນນ້ຳຫ້ວຍ. ຊ່ວງຍາມແຫ້ງແລ້ງ ນ້ອງດື່ມກັບປ້າກໍມັກຈະເອົາເມືອຄວາຍມາລ້ຽງຢູ່ນາ. ຊ່ວງນັ້ນກໍມາປ່ອຍຄວາຍກິນຫຍ້າຢູ່ຫັ້ນ ຫຍ້າຕອນນັ້ນ. ແຕ່ຊ່ວງນີ້ຍາມຝົນລະມີຫຍ້າ ເຮົາກັບປ້າເລີຍບໍ່ໄດ້ເອົາເມືອງົວເຂົ້າໄວ້. ມັນມີສອງຈຸດທີ່ອ້າຍປູກນີ້ ໜຶ່ງ ຢູ່ລຸ່ມ ສອງ ຢູ່ນີ້ມັນເກີດແລ້ວ. ໂຕນີ້ກໍເກີດຄືກັນ ນີ້ເຫັນບໍ່ ປ່ອງແລ້ວ ຢູ່ລຸ່ມກໍປ່ອງ ນີ້ກໍປ່ອງຄືກັນ. ດົນລະ ພີ່ອ້າຍປູກໄດ້ລະ 2 ເດືອນ. ເທິງກໍເປັນກົກໝາກເມ. ຄືກັນແຫຼະ. ມື້ວານກະຝົນຕົກ ເລີຍມື້ນີ້ປ້າໄປສີດຢາ ຈະມີເກືອ. ອັນນີ້ກໍຈະເປັນຢາຂ້າຫຍ້າເດີຈ້າ. ມື້ວານປ້າກໍສີດຂ້າເພຍ ມື້ນີ້ກໍສີດຂ້າຫຍ້າ. ມາແຕ່ເຊົ້າໆ ແຕ່ 7 ໂມງ. ນ້ອງດື່ມກະຖາງຢູ່ເທິງຢູ່ພຸ້ນ ກະແພກາງໂຕມັນໃຫຍ່ ເມື່ອວານບໍ່ໄດ້ຖາງ ຄິດວ່າຖາງເມື່ອວານ ບ່ອນຮອດສວນກາເຟກະຕິມາ ແຕ່ວ່າບັດເມືອເຮືອນແມ່ຍ່າກໍບອກໃຫ້ນ້ອງດື່ມກັບພີ່ສາວໄປຖາງໃໝ່ ເຮົາກໍໄປຖາງ. ຕອນເຊົ້າກໍນ້ອງດື່ມກໍວ່າຊິໄປສວນກາເຟຂອງນ້ອງດື່ມກັບປ້າ ແຕ່ວ່າພີ່ສາວກໍຂໍບອກໃຫ້ໄປນຳເພິ່ນ ໃຫ້ມັນແລ້ວມື້ນີ້ຊະ. ນ້ອງດື່ມກໍວ່າ ໂອເຄ ຖ້າສົມມຸດວ່າບໍ່ແລ້ວມື້ນີ້ ມື້ອື່ນກະນ້ອງດື່ມກະຊິບໍ່ໄປລະເດີ ເພາະວ່ານ້ອງດື່ມກະຫຍ້າຮົກຄືກັນ. ພຸ້ນປາສິດຢາ. ສຳລັບຜູ້ໃດສຸຂະພາບບໍ່ແຂງແຮງ ຖ້າໄປຢູ່ໃກ້ເຂົາສີດຢາຂ້າຫຍ້າຈະເປັນວິນ ປວດຫົວປວດຮາກ ເປັນໄຂ້ຫວັດເລີຍ ບໍ່ສະບາຍເລີຍ ຄັນຄົນແບບສຸຂະພາບບໍ່ແຂງແຮງ. ແຕ່ນ້ອງດື່ມບໍ່ຮູ້ວ່າສຸຂະພາບນ້ອງດື່ມແຂງແຮງຫຼືບໍ່ແຂງແຮງ ແຕ່ວ່ານ້ອງດື່ມກະຄັນໄປໃກ້ໆບ່ອນເຂົາສີດຢາຂ້າຫຍ້າກະເປັນຜົມນ້ອງດື່ມລ່ອນ ລ່ອນ ເໝັນຢາ. ແພກະຕິມາ ກະຂີ້ລ້າຍ ຂີ້ລ້າຍ ສີເຫຼືອງໆ ໝາກບໍ່ມີ. ຫຍ້າພັດງາມງາມ ນ້ອງດື່ມຊິບໍ່ກ້າໄປໃກ້ເນາະ ພໍ່ແມ່ພີ່ນ້ອງ ມີແຕ່ຊິນັ່ງຖ່າຍຢູ່ນີ້. ພີ່ອ້າຍນ້ອງດື່ມກະບໍ່ໄປ ເພາະວ່າຕິດທຸລະນິດໜຶ່ງ. ແຕ່ພາໄປຄົນດຽວ. ໄຟເຕົາມັນແຫ້ງອືດ ສຽງຢູ່ຫັ້ນ. ປ້າກໍຍັງເດີນທາງກັບ. ສອງເຕົາ ຈັ່ງໃດປ້າກໍປ່ຽນ ນ້ອງດື່ມກໍຖອກນ້ຳຖ້າໃຫ້ປ້າມາຮອດ ປ່ຽນ. ແຕ່ນ້ອງດື່ມບໍ່ໄດ້ສີດນະ ປ້າບໍ່ໃຫ້ນ້ອງດື່ມສີດ. ຕັນລິນເດກະ. ປ້າກໍຖອກນ້ຳ. ບິງເບິ່ງ ເຕັມແລ້ວປ້າ. ຈະເປັນປ່າ. ຈະໃສ່ເກືອ. ໃສ່ເກືອແລ້ວກໍຖອກນ້ຳ. ເຮົາກໍມີແຕ່ຕັກນ້ຳຖ້າໃຫ້ປ້າ ໃຫ້ປ້າສີດຢາແລ້ວມາເອົາໄມ້ ເຮົາໃສ່ນ້ຳແລ້ວ ປ້າກໍຈະເມືອປະສົມກັບນ້ຳຢາ ແລ້ວກໍປ້າກໍຈະໄປສີດຕໍ່. ມາປູກຢູ່ບ້ານ ແຕ່ເຮົາກໍ 4-5 ມື້ ນ້ອງດື່ມກໍຊິເມືອບ້ານ ເລີຍເອົາເຜື່ອແລ້ວ ເພາະວ່າປ້າຊິສີດຢາ ເລີຍວ່າຊິມາປູກຢູ່ບ້ານ. ນີ້ ກອກເອງກໍເອົາຫຼາຍປານໃດ ສ່ຳໃດທີ່ຈະມາປູກໄດ້ ເອົາສ່ຳນັ້ນ. ແຮງຄັນເຮົາເຮັດຊຸບໜໍ່ໄມ້ແຮງແຊບ ໃສ່ໃບໂຕນີ້. ຄັນສົມມຸດເຮົາຕຳກັບພິກຂຽວແຮງແຊບ ເຮົາເອົາໂຕນີ້. ຄັນນະ ສົມມຸດເຮົາຕຳພິກຂຽວໃນ ເຮົາຊິເອົາໂຕນີ້. ຄັນສົມມຸດເຮົາເຮັດຕ້ອມ ເຮັດຂອງກິນຂອງຢາ ເຂົາກໍຈະເອົາໂຕນີ້ ໃບກໍແຊບຄືກັນ. ນີ້ກໍພໍລະ. ຢາກເອົາຫຼາຍ ແຕ່ວ່າດິນນ້ອງເດີມມັນແຄບ ປູກຫຼາຍບໍ່ໄດ້. ຊິເມືອປູກຢູ່ບ້ານ. ນີ້ ງາມ ງາມ. ເຮົາກໍຊິເດີນທາງກັບ ນ້ອງເດີມກໍໄດ້ໝາກເງາະ ເກັບເອົາ ຊິກິນໝາກເງາະຕໍ່. ເງາະປ່າຢູ່ສວນ ນ້ອງເດີມໄປເກັບ ໜ່ວຍໃຫຍ່ໆເລີຍ. ເນື້ອ ກອບນອກນຸ້ມໃນ. ແມ່ເອີຍ FC ສຸຂູສຸຄົນ ກິນໝາກເງາະນຳກັນ. ໝົດແດງ ໝົດແດງກັດ ເພາະວ່າເລີ່ມຂຶ້ນເກັບຢາ. ບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ ປ້າກະເດີນທາງກັບ ຍ່າງມາຫານ້ອງເດີມແລ້ວ ນ້ອງເດີມກະຊິເດີນທາງກັບເມືອເຮືອນແລ້ວ ມາກິນເຂົ້າກິນນ້ຳ ຫິວເຂົ້າ. ກໍຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານທີ່ຮັກແພງເອັນດູຄລິບນ້ອງເດີມແຕ່ຕົ້ນຈົນຈົບ ແລະ ບໍ່ຂ້າມໂຄສະນາ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ໃຫ້ລ່ຳໆລວຍໆ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນຄວາມສຳເລັດ ຈະເລີນຮຸ່ງເຮືອງກ້າວໜ້າເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ດັ່ງສົມປາດຖະໜາ. ສາທຸ. ຫາກນ້ອງເດີມເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ. ເຈີ EP ໜ້າ ບາຍບາຍ.